ອັບດຸນບາຮາ ຫຼື ອັນບັສ ເອຟເຟນດີ ມີຊີວິດຢູ່ໃນລະຫວ່າງປີ ຄ.ສ. 1844 ເຖິງ 1921. ເປັນລູກຊາຍກົກຂອງພະສາສະດາບາຮາອູລາ ແລະ ເປັນຜູ້ສືບຕໍ່ນຳພາສາສະໜາບາຮາຍ. ອັບດຸນບາຮາໄດ້ຖືກແຕ່ງຕັ້ງໃຫ້ເປັນຜູ້ແປຄວາມໝາຍ ແລະ ເປັນແບບຢ່າງຂອງຄຳສອນຂອງສາສະໜາ ແລະ ເປັນຈຸດກາງຂອງຄຳປະທິນຍານຂອງພະບາຮາອູລາ. ຊີວິດຂອງພະອັບດຸນບາຮາ. ພະອັບດຸນບາຮາຊົງປະສູດຢູ່ທີ່ເມືອງເຕຣານ ປະເທດເປີເຊຍ ໃນວັນທີ 23 ເດືອນພຶດສະພາ ປີ 1844 ກົງກັບວັນປະກາດສາສະໜາຂອງພະບອບ. ມານດາຂອງພະອົງຊື່ວ່າ ອາຊີຢິດ ຄານູມ ນາວັບ ຜູ້ມີເຊື້ອສາຍມາຈາກຄອບຄົວທີ່ມີຊື່ສຽງໃນເປີເຊຍ. ເຫດການທີ່ໜ້າຈົດຈຳໃນຊີວິດໄວເດັກຂອງພະອັບດຸນບາຮາ ແມ່ນການຖືກກັກຂັງຂອງພະບິດາຂອງພະອົງ, ໂດຍມີຂໍ້ກ່າວຫາພະຍາຍາມຂ້າຊີວິດຂອງຊາ ໃນວັນທີ 15 ເດືອນສິງຫາ ປີ 1852. ພະບາຮາອູລາບໍ່ໄດ້ມີສ່ວນຮ່ວມໃນຂໍ້ກ່າວຫານັ້ນ, ຫາກແມ່ນດ້ວຍເຫດຜົນທີ່ວ່າພະອົງເປັນສາວົກຂອງພະບອບຜູ້ໂດດເດັ່ນຜູ້ໜຶ່ງ. ການຖືກກັກຂັງຂອງພະອົງມີຜົນສະທ້ອນອັນໃຫຍ່ຫຼວງແກ່ຄອບຄົວ. ເຖິງແມ່ນວ່າຄອບຄົວຂອງພະອົງຈະມີກຽດສັກສູງໃນສັງຄົມກໍຕາມ, ເຮືອນຊານບ້ານຊ່ອງຂອງພະອົງກໍຖືກບຸກລຸກ ແລະ ສິ່ງຂອງຍຶດຈົນບໍ່ມີຫຍັງຫຼົງເຫຼືອ. ອັບດຸນບາຮາ ເຊິ່ງໃນຂະນະນັ້ນມີອາຍຸໄດ້ 18 ປີ, ຍັງຖືກເດັກນ້ອຍຂ້າງຖະໜົນລັງແກ. ຫຼັງຈາກ 4 ເດືອນຜ່ານໄປ, ພະບາຮາອູລາກໍຖືກປົດປ່ອຍຈາກຫ້ອງຂັງ ແລະ ເນລະເທດອອກຈາກປະເທດ. ການເດີນທາງໄປແບກແດດໃນເດືອນມີນາປີ 1853 ເຕັມໄປດ້ວຍຄວາມທຸກຍາກລຳບາກ, ເນື່ອງຈາກຄອບຄົວຂອງພະອົງບໍ່ໄດ້ກຽມພ້ອມສຳລັບການເດີນທາງໃນລະດູໜາວ. ໃນແບກແດດກໍມີຊ່ວງເວລາທີ່ທາງຄອບຄົວຂອງພະອົງບໍ່ໄດ້ຮັບການຕ້ອນຮັບ. ພະບາຮາອູລາຍອມຮັບຄວາມແຕກແຍກລະຫວ່າງສາວົກຂອງພະບອບໃນແບກແດດບໍ່ໄດ້, ຈຶ່ງຊົງຕັດສິນໃຈໜີອອກຈາກແບກແດດດ້ວຍຕົວພະອົງເອງ ໃນວັນທີ 10 ເດືອນເມສາ ປີ 1854. ໃນໄລຍະ 2 ປີ, ບໍ່ມີຜູ້ໃດໄດ້ຮັບຂ່າວຂອງພະບາຮາອູລາ. ຊີວິດໄວໜຸ່ມໃນແບກແດດເປັນຊ່ວງເວລາທີ່ສຳຄັນໃນຊີວິດຂອງພະອັບດຸນບາຮາ. ພະອົງຊົງກ່າວໄວ້ວ່າ ມັນເປັນເວລາທີ່ພະອົງຊົງສຶກສາພະວະຈະນະຂອງພະບອບຢ່າງເລິກເຊິ່ງ. ພະອັບດຸນບາຮາໄດ້ຮັບການສຶກສາຈາກພະບາຮາອູລາເອງ. ພະອົງຊົງສົນພະໄທໃນການຂີ່ມ້າ. ຕອນອາຍຸ 17 ປີ, ພະອົງໄດ້ຂຽນບົດນິພົນກ່ຽວກັບຄວາມລຶກລັບ ແລະ ຈິດວິນຍານ ຊື່ວ່າ ຊາອິຄຸນຕູ ຄັນຊັນ ມາກຟີຍາ ເປັນຜົນງານທີ່ໜ້າປະທັບໃຈສຳລັບຊາວໜຸ່ມ. ໃນລະຫວ່າງການເດີນທາງຈາກແບກແດດ ປະເທດອີຣາກ ເຖິງເມືອງອິສຕັນບູລ ປະເທດຕຸລະກີ, ພະອັບດຸນບາຮາໄດ້ຄ່ອຍໆຮັບໜ້າທີ່ວຽກງານສາສະໜາຕາມພະບາຮາອູລາ ບິດາຂອງພະອົງ, ລວມເຖິງເບິ່ງແຍງເລື່ອງທີ່ພັກອາໄສ ແລະ ການເປັນຢູ່ປະຈຳວັນຂອງພະບາຮາອູລາ. ພະອົງພະສົມລົດໃນວັນທີ 8 ເດືອນມີນາ ປີ 1873 ກັບນາງມູນີຣິ ຄານຳ ແລະ ມີບຸດເກົ້າຄົນ, ໃນນັ້ນຫ້າຄົນເສຍຊີວິດໃນໄວເດັກ. ບຸດສາວກົກຂອງພະອົງ ໄດຢາອີຢີ ສົມລົດກັບມີຊາຮາດີ ຊີຣາຊີ ແລະ ມີບຸດຊາຍຊື່ວ່າ ໂຊກີ ອາເຟນດີ. ພະບາຮາອູລາປະລິນິບພານໃນວັນທີ 29 ເດືອນພຶດສະພາ ປີ 1892 ແລະ ພະອົງໄດ້ແຕ່ງຕັ້ງໃຫ້ພະອັບດຸນບາຮາເປັນຜູ້ສືບຕໍ່ນຳພາສາສະໜາ. ພະອັບດຸນບາຮາໄດ້ຮັບການແຕ່ງຕັ້ງໃຫ້ເປັນໄນท์ຮຸດ ຫຼື ໄດ້ຮັບກຽດໃຫ້ເປັນເທົ່າກັບອັດສະວິນ ໂດຍລັດຖະບານອັງກິດໃນວັນທີ 27 ເດືອນເມສາ ປີ 1920. ຜົນງານຕ່າງໆຂອງພະອັບດຸນບາຮາ. ແນວທາງຂອງສາສະໜາບາຮາຍ. ພະບາຮາອູລາໄດ້ແຕ່ງຕັ້ງໃຫ້ພະອັບດຸນບາຮາເປັນຜູ້ນຳຂອງຊາວບາຮາຍ. ເກືອບ 30 ປີ, ພະອັບດຸນບາຮາໄດ້ເບິ່ງແຍງທຸກໆພາກສ່ວນຂອງການເຕີບໂຕຂອງສາສະໜາ. ພະອົງຂຽນເຖິງຊາວບາຮາຍເປັນສ່ວນໜ້ອຍ, ແຕ່ພະອົງມີບັນທຶກຈົດໝາຍຕອບເຖິງເພື່ອນບາຮາຍບຸກຄົນຕໍ່ບຸກຄົນເປັນຈຳນວນຫຼວງຫຼາຍ. ພະອົງຍັງໄດ້ພົບປະ ແລະ ພົວພັນກັບຊາວບາຮາຍທີ່ມາສະແຫວງບຸນໂດຍເປັນການສ່ວນໂຕເປັນຈຳນວນຫຼວງຫຼາຍ. ການເບິ່ງແຍງເລື່ອງການຂະຫຍາຍຕົວຂອງສາສະໜາ. ພຣະອັບດຸນບາຮາຊົງໃຫ້ຄວາມສຳຄັນກັບການຂະຫຍາຍຕົວຂອງສາສະໜາເປັນພິເສດ. ພຣະອົງຊົງຕິດຕາມກິດຈະກຳບາຮາຍຕ່າງໆຢ່າງຕໍ່ເນື່ອງ ແລະ ຊັກນຳໃຫ້ຄູສອນສາສະໜາເດີນທາງໄປເຜີຍແຜ່ສາສະໜາໃນທີ່ຕ່າງໆ. ໃນໄລຍະທຳອິດຂອງການຮັບໜ້າທີ່ຂອງພຣະອົງ, ສາສະໜາບາຮາຍໄດ້ຖືກຈຳກັດໄວ້ແຕ່ພາຍໃນເຂດຕາເວັນອອກກາງ ແລະ ຖືເປັນນິກາຍຕ້ອງຫ້າມຂອງສາສະໜາອິດສະລາມໃນສາຍຕາໂລກພາຍນອກ. ພາຍຫຼັງທີ່ພຣະອົງໄດ້ສະຫວັນນະຄົດ, ພຣະອົງໄດ້ປ່ຽນແປງ ແລະ ເຜີຍແຜ່ສາສະໜາບາຮາຍໃຫ້ແກ່ຜູ້ຄົນທົ່ວໂລກ ແລະ ໄດ້ຮັບການຍອມຮັບຈາກບຸກຄົນສຳຄັນທັງໃນຢູ່ໂລກຕາເວັນອອກກາງ ແລະ ອາເມລິກາ. ໜຶ່ງໃນການຈະເລີນເຕີບໂຕທີ່ສຳຄັນໃນຍຸກຂອງພຣະອົງແມ່ນ ການແຜ່ຂະຫຍາຍສາສະໜາໄປເຂດຕາເວັນຕົກ ແລະ ພຣະອັບດຸນບາຮາໄດ້ມີສ່ວນຮ່ວມອັນສຳຄັນໂດຍການສະເດັດໄປດິນແດນຕາເວັນຕົກດ້ວຍພຣະອົງເອງ. ໃນເວລາຂອງພຣະອັບດຸນບາຮາ, ສາສະໜາບາຮາຍໄດ້ແຜ່ຂະຫຍາຍໄກເຖິງອົດສະຕາລີ, ນິວຊີແລນ, ຈີນ, ຍີ່ປຸ່ນ, ອາຟຣິກາໃຕ້, ອາເມລິກາໃຕ້ ແລະ ເກາະຕ່າງໆ. ການປຸກສ້າງສະກາລະສະຖານ Shrine of the Bab ຫຼື ພະສະຖູບຂອງພະບອບ. ໜຶ່ງໃນວຽກງານທີ່ພຣະບາຮາອູລາໄດ້ມອບໝາຍໃຫ້ກັບພຣະອັບດຸນບາຮາ, ການປຸກສ້າງສະກາລະສະຖານຂອງພະບອບ. ທັນທີທີ່ພຣະອົງພ້ອມທີ່ຈະເລີ່ມງານ, ພຣະອັບດຸນບາຮາໄດ້ສັ່ງໃຫ້ນຳເອົາຮ່າງຂອງພະບອບທີ່ຖືກເຊື່ອງໄວ້ທີ່ອີຣານໄປທີ່ເມືອງອາກາໃນວັນທີ 31 ມັງກອນ ປີ 1899. ພຣະອັບດຸນບາຮາໄດ້ຝັງຮ່າງຂອງພະບອບໄວ້ທີ່ Shrine of the Bab ໃນວັນທີ 21 ເດືອນມີນາ ປີ 1909. ການຕອບຮັບກັບຜູ້ຄັດຄ້ານ. ໃນຕະຫຼອດຊີວິດຂອງພຣະອົງ, ພຣະອັບດຸນບາຮາໄດ້ຖືກຫ້ອມລ້ອມໂດຍສັດຕູ ແລະ ຜູ້ຄັດຄ້ານຕໍ່ສາສະໜາຢູ່ສະເໝີ. ໃນເວລາທີ່ບິດາຂອງພຣະອົງຍັງມີຊີວິດຢູ່, ຜູ້ຕໍ່ຕ້ານສາສະໜາແມ່ນເຈົ້າໜ້າທີ່ລັດຖະບານອີຣານ ແລະ ຕຸລະກີ, ລວມເຖິງຜູ້ນຳສາສະໜາອື່ນໆທີ່ຕໍ່ຕ້ານສາສະໜາບາຮາຍ. ສ່ວນໜຶ່ງຂອງຜູ້ຄັດຄ້ານແມ່ນຜູ້ທີ່ໄດ້ປະກາດຕົນເປັນບາຮາຍ, ແຕ່ບໍ່ປະຕິບັດຕາມຄຳປະທິນຍານຂອງພຣະບາຮາອູລາ. ຄວາມສຳພັນຕໍ່ລັດຖະບານ ແລະ ຕໍ່ຄົນທົ່ວໄປ. ພຣະອັບດຸນບາຮາຊົງພະຍາຍາມຮັກສາຄວາມສຳພັນທີ່ດີຕໍ່ລັດຖະບານຂອງເມືອງອາກາ ແລະ ໄຮຟາມາສະເໝີ. ພຣະອັບດຸນບາຮາໄດ້ຮັບກຽດຍ້ອງຍໍຈາກລັດຖະບານເມືອງອາກາ ແລະ ໄດ້ໃຫ້ຄຳປຶກສາຕໍ່ເຈົ້າໜ້າທີ່ຂອງເມືອງຢູ່ເລື້ອຍໆ. ພຣະອົງຍັງຊົງໄດ້ເປັນທີ່ນັບຖືຂອງຊາວເມືອງອາກາ. ພວກເຂົາເອີ້ນພຣະອົງວ່າເປັນຜູ້ຊ່ວຍເຫຼືອ, ໂດຍສະເພາະແກ່ຜູ້ທຸກຍາກໃນເມືອງ. ການສະຫວັນນະຄົດຂອງພຣະອັບດຸນບາຮາ. ຂ່າວການສະຫວັນນະຄົດຂອງພຣະອັບດຸນບາຮາ ໃນວັນທີ 28 ເດືອນພະຈິກ ປີ 1921 ໄດ້ແຜ່ໄປເຖິງຊາວບາຮາຍທົ່ວໂລກ, ລວມທັງປະຊາຊົນໄຮຟາ ດ້ວຍຄວາມເສົ້າໂສກ ແລະ ຄວາມສູນເສຍອັນຍິ່ງໃຫຍ່. ດິນແດນສັກສິດ, ດິນແດນທີ່ມີການຂັດແຍ່ງທາງສາສະໜາໂດຍຕໍ່ເນື່ອງ, ໄດ້ເປັນພະຍານໃນເຫດການທີ່ບໍ່ຄິດຝັນ, ເຫດການທີ່ລວມເອົາຄວາມຮູ້ສຶກເປັນໜຶ່ງດຽວທີ່ຕາມມາຈາກການສະຫວັນນະຄົດຂອງພຣະອົງ. ສາສະນິກະຊົນຊາວຢິວ, ຄຣິສຕຽນ, ມຸສລິມ, ບໍ່ວ່າຈະເປັນເຊື້ອຊາດໃດ, ນິກາຍໃດ, ກໍຮ່ວມກັນໄວ້ອາໄລແດ່ພຣະອົງ ແລະ ຖືເປັນການສູນເສຍຂອງພວກເຂົາທັງໝົດ. ວັນຊາປະນະກິດສົບຂອງພຣະອົງ ມີຄົນເຂົ້າຮ່ວມກວ່າ 10,000 ຄົນ, ເປັນວັນຊາປະນະກິດສົບທີ່ບໍ່ເຄີຍມີມາກ່ອນໃນປາເລັສໄຕນ໌. ຫີບສົບສັກສິດຂອງພຣະອົງໄດ້ຖືກວາງໄວ້ຕໍ່ໜ້າຜູ້ຄົນຫຼວງຫຼາຍ ແລະ ກໍມີຕາງໜ້າສາສະໜາຕ່າງໆເກົ້າທ່ານເຂົ້າໄວ້ອາໄລ. ຫີບສົບຂອງພຣະອົງໄດ້ຖືກຝັງໄວ້ໃກ້ສຸສານຂອງ